ມາອຸ່ນເຂົ້າກັນທຸກຄົນ. ເຂົ້າໜຽວນິດດຽວ ໜຶ້ງເຂົ້າໜຽວນິດດຽວກໍກິນບໍ່ເບິດ ສອງຄົນແມ່ລູກ. ຕອນນີ້ກໍຄືອຸ່ນກັບເຂົ້າ. ອຸ່ນກັບເຂົ້ານະຈ໊ະ ນະຈ໊ະ. ໃສ່ນ້ຳແດ່ ອັນນີ້ຜັດໜໍ່ໄມ້ໃສ່ໄຂ່. ປ້າຊື້ ເມື່ອວານນີ້ປ້າໄປຕະຫຼາດກັບນ້ອງທີນາເນາະ ຄ່ຳໆມາ ຊື້ຜັກແວ່ນມາ ຊື້ຜັກແວ່ນມາກັບໃບມະກອກ ປ້າຊອບກິນ ຈະເອົາມາໄວ້ກິນກັບແກງໜໍ່ໄມ້ ຍັງບໍ່ໄດ້ລ້າງທຸກຄົນ. ບໍ່ຢາກຈົກອອກມາ ຢ້ານມັນເລອະ ສັ່ງມັນເຫ່ຍສະທີ ເລືອດອວບໆແຫຼະ. ດຽວຈັກມື້ໃດກໍຊິໄດ້ແກງໜໍ່ໄມ້ ອາດຈະເປັນ ຕ້ອງເບິ່ງພູເນົ່າກ່ອນວ່າເນົ່າບໍ່ ຖ້າເນົ່າກໍແກງໄດ້ເລີຍ. ໄປຫາຜັກຂະແຍງ ຫາເຫັດມາໃສ່ເນາະ. ນີ້ທຸກຄົນ ປູຂອງປ້າເນົ່າແລ້ວລຽບຮ້ອຍເນາະ. ປູນາ ປ້າເອົາມາແກະໃຫ້ມັນເນົ່າ ເອົາໄວ້ແກງໃສ່ໜໍ່ໄມ້ເນາະ. ຄົນລາວຈະມັກກິນ ແຕ່ອາດຈະບໍ່ທຸກຄົນກໍບໍ່ຮູ້ຄືກັນເນາະ. ອັນນີ້ກໍໄດ້ ນີ້ລະຈ້າ ເຖິງເວລາແກງໜໍ່ແລ້ວຈ້າ. ແກງໜໍ່ໄມ້ໄດ້ ເພາະວ່າປູເນົ່າລຽບຮ້ອຍແລ້ວ. ກັບໄປສົ່ງລູກໄປໂຮງຮຽນເນາະ ກັບມາແລ້ວກໍມານັ່ງອຸ່ນກັບເຂົ້າກັບນ້ຳ. ແຕ່ປ້ານະບໍ່ຄ່ອຍກິນເຂົ້າເຊົ້າດອກ ປ້າຈະກິນປະມານທ່ຽງລອບດຽວ ແລ້ວຕອນເຢັນກໍອາດຈະແບບວ່າບໍ່ກິນເຂົ້າ ອາດຈະກິນແບບວ່າເປັນພວກອັນນີ້ມາກກວ່າ. ຖ້າຈະກິນເຂົ້າກໍຈະກິນປະມານ 5 ໂມງແລງ ຈະກິນຕອນ 5 ໂມງເຢັນ ຖ້າກິນເຂົ້ານະ ເພາະວ່າກິນກາງຄືນມັນບໍ່ຍ່ອຍ. ດຽວປ້າຮູ້ສຶກວ່າດຽວນີ້ປ້າອ້ວນງ່າຍ ເນື່ອງຈາກວ່າອາຍຸມາກຂຶ້ນ ແລ້ວກະພັກຜ່ອນໜ້ອຍເນາະ ນອນດຶກ ຈະເຮັດໃຫ້ອ້ວນເດີທຸກຄົນເດີ. ເພາະລະບົບເຜົາຜານມັນພັງເນາະ ຄິດວ່ານະ. ບໍ່ໄດ້ມີຫຼັກການອີ່ຫຍັງດອກ ບໍ່ໄດ້ມີຄວາມຮູ້ມີສາລະອີ່ຫຍັງດອກທຸກຄົນ ເວົ້າໄປຕາມຄວາມເຂົ້າໃຈເນາະ. ແລະອີກຢ່າງປ້ານະມັກກິນນ້ຳອັດລົມ ແລ້ວກະກິນພວກປະເພດແບບວ່າຂອງຫວານຈັ່ງຊີ້ນະ ເຄື່ອງດື່ມຫວານໆ ຫຍັງໂກໂກ້ອີ່ຫຍັງຈັ່ງຊີ້ນະ. ອຸ່ນເຂົ້າໜຽວ ວ່າຈະຊື້ຫວດກໍບໍ່ໄດ້ຊື້ ເມື່ອວານກໍໄປໃນຕະຫຼາດ ແຕ່ກໍລືມ. ວ່າຈະເຄຍຕູ້ເຢັນພີ່ນ້ອງ ມື້ນີ້ວ່າຈະເຄຍຕູ້ເຢັນ ເພາະວ່າຕູ້ເຢັນຂອງຫຼາຍແຮງ ຕູ້ເຢັນສອງອັນນີ້ນະ. ເພາະນ້ອງທີນາມັກຊື້ແບບວ່າຂອງມາໃສ່ຕູ້ ທັງຜັກທັງອີ່ຫຍັງເຕັມນະພີ່ນ້ອງ. ທີນີ້ມັນຫຼາຍແລ້ວ ມັນກໍເລີຍແບບວ່າ ມັນກໍເຮັດໃຫ້ຕູ້ບໍ່ເຢັນເນາະ ຕູ້ເຢັນລົກມາກ. ຂອງໃນຊັ້ນແຕ່ລະຊັ້ນລົກມາກເລີຍທຸກຄົນ. ດຽວໜ້າຈະປະມານເດືອນໜ້າ ຫຼື ປາຍໆປີນີ້ລະ ເພາະນ້ອງທີນາວ່າຈະນີ້ເນາະ ຈະເຮັດບ້ານໃໝ່ນະພີ່ນ້ອງ ຈະສ້ອມບ້ານໃໝ່. ແສງມັນບໍ່ເຖິງເດ້ນີ້ ແສງມັນບໍ່ຮອດ ມັນກໍຈະ ແລ້ວກ້ອງກໍແບບ ໄຟກໍບໍ່ຄ່ອຍສະຫວ່າງເນາະ ເປີດແລ້ວກໍບໍ່ຄ່ອຍສະຫວ່າງນະ. ອຸ່ນກັບເຂົ້າ ໂອ້ ບໍ່ໄດ້ວ່າ ວ່າຈະທຳຄວາມສະອາດອັນນີ້ໜ້າບ້ານນະ ບໍ່ຮູ້ຈະໄດ້ເຮັດໄດ້ບໍ່. ມັນຮົກແຮງ ວ່າຈະຕັດອອກພວກອັນນີ້ ຕົ້ນບັກມ່ວງ ຕົ້ນຂະໜຸນນະ ບໍ່ຮູ້ຈະໄດ້ຕັດບໍ່. ເຫັນຫຸ່ງບໍ່ເນາະ ກ້ອງມັນຄືເປັນລາຍໆແບບນີ້. ທຸກຄົນ ລູກສາວຂອງປ້າບານເພີ່ມມາອີກສອງດອກຈ້າ. ຄຸນນາຍຕື່ນສາຍເນາະ. ມື້ນີ້ເຫຼືອງອອກສົ້ມໆ ອັນນີ້ສີບານເຢັນເນາະ. ງາມໆໆໆ ຖ້າມັນບານພ້ອມກັນໝົດທຸກສີນະ ງາມແຮງເດ້. ເມື່ອວານນີ້ສີຂາວ ມື້ນີ້ສີອັນນີ້. ເມື່ອວານນີ້ວ່າຈະໄປຊື້ອີກ ພໍດີວ່າປ້າລາວບໍ່ໄດ້ມາແລ້ວນະ. ວ່າຈະມາຊື້ ວ່າຈະໄປຊື້ຕົ້ນໄມ້ມາອີກ ດອກໄມ້ນະ. ປ້າລາວບໍ່ມາ ກໍເລີຍໄດ້ແຄ່ນີ້ລະ. ກຳລັງຕັດສິນໃຈຢູ່ວ່າຈະເຂົ້າວົງການກຸຫຼາບ ແຕ່ຍັງບໍ່ມີຄວາມຮູ້ເລື່ອງຕົ້ນໄມ້ເລີຍທຸກຄົນ. ບໍ່ມີຄວາມຮູ້ເລື່ອງການປູກດອກໄມ້ ແລະ ຕົ້ນໄມ້ ບໍ່ຮູ້ວ່າຈະລອດບໍ່ ຖ້າເອົາມາປູກເນາະ. ແຕ່ວ່າຢາກປູກ ເພາະວ່າປ້າເປັນຄົນທີ່ມັກດອກໄມ້ນະ. ດຽວລໍເບິ່ງກ່ອນວ່າຈະເປັນແບບໃດ. ບໍ່ໄດ້ເປີດໄຟ ເຂົ້າມາປິດນ້ຳ ເພາະວ່າເປີດນ້ຳຖິ້ມໄວ້ໃນຫ້ອງນ້ຳ. ວ່າຈະເຄຍບ້ານເຄຍຫຍັງແດ່ລະທຸກຄົນເອີຍ ຂອງມັນຫຼາຍ ຮົກແຮງ. ຄລິບໃດກໍບົ່ນແຕ່ເລື່ອງບ້ານຮົກ ເອີຍ ຄລິບໃດກໍມາບົ່ນແຕ່ເລື່ອງບ້ານຮົກ ເພາະວ່າທີ່ຈິງອະ ມັນກໍບໍ່ໄດ້ມີອີ່ຫຍັງມາກມາຍ ມັນກໍເປັນຂອງທີ່ແບບວ່າ ເພິ່ນຫວງໄວ້ນະ ເພິ່ນຫວງໄວ້ ແລ້ວແບບວ່າອັນນີ້ນະ ນັ້ນກໍບໍ່ໃຫ້ຂາຍ ນີ້ກໍບໍ່ໃຫ້ຂາຍທຸກຄົນ. ກໍເລີຍຍັງບໍ່ໄດ້ເຮັດຈັ່ງໃດ. ມັນກະຄ່ອນຂ້າງທີ່ຈະແບບຂອງຫຼາຍເກີນນະ. ອົດໃຈລໍແຄ່ແບບວ່າ ນີ້ລະ ເພິ່ນສ້ອມບ້ານໃໝ່ ປ້າກໍຈະເກັບຈະເຄຍໃຫ້ມັນແບບວ່າເຂົ້າທີ່ເຂົ້າທາງໃຫ້ມາກກວ່ານີ້ເນາະ. ອັນນີ້ກໍພະຍາຍາມເກັບໃຫ້ມັນຮຽບຮ້ອຍແລ້ວລະ ແຕ່ວ່າມັນກໍຍັງແບບວ່າ ຍັງບໍ່ຕອບໂຈດເນາະ ຄວາມຕ້ອງການຂອງປ້ານະ. ເພາະວ່າປ້າເອງອະ ຖ້າເພິ່ນແບບວ່າສ້ອມບ້ານໃໝ່ ປ້າກໍຈະໃຫ້ລາວແບບວ່າເຄຍອອກໄປອັນໃດທີ່ມັນບໍ່ຈຳເປັນນະທຸກຄົນ. ແລ້ວເພາະນ້ອງທີນານະ ເປັນຄົນທີ່ຫວງຂອງມາກ ເປັນຄົນທີ່ແບບເສຍດາຍຂອງ ຂອງເກົ່າຂອງຫຍັງ ເສຍດາຍເບິດທຸກຄົນ ບໍ່ຍອມແບບວ່າຕັດໃຈ ບໍ່ຍອມຕັດໃຈ. ບາງສິ່ງບາງຢ່າງທີ່ເປັນແບບມັນຂາຍເປັນຂອງເກົ່າໄດ້ນະ ກໍບໍ່ຂາຍ. ເໝືອນໂທລະທັດອັນນີ້ ດຽວປ້າຈະໃຫ້ເບິ່ງ ເນີ້ຍ ໂທລະທັດນະທຸກຄົນ ມັນເປັນຈໍນູນ ໂທລະທັດແບບລຸ້ນເກົ່າໆນະທຸກຄົນ. ປ້າກໍຂົນອອກມາຈາກຫ້ອງນອນ ເພາະວ່າຕັ້ງໄວ້ 5-6 ປີລະ ຕັ້ງແຕ່ກ່ອນນ້ອງທີນາເກີດ ກໍບໍ່ໄດ້ເບິ່ງຊີ້ນະ. ກໍບໍ່ຍອມຂາຍ ເຮັດຈັ່ງໃດ ປ້າກໍເລີຍເອົາລູກເອົາມາໄວ້ນີ້ ໜັກໆ ປ້າເອົາມາເກັບນີ້ເນາະ. ນັ້ນແຫຼະທຸກຄົນ ສິ່ງທີ່ແບບວ່າຄູ່ຊີວິດເນາະ ທີ່ແບບຕ້ອງມາປັບໂຕເຂົ້າຫາກັນ ຜົວເມຍນະ. ປ້າເອງເປັນຄົນທີ່ມັກບ້ານລຽບຮ້ອຍ ໂລ່ງໆ ບໍ່ມັກບ້ານແບບວ່າມີຂອງຫຼາຍ. ແຕ່ປ້າກໍຕ້ອງມາປັບຕົວເຂົ້າກັບແຟນວ່າ ເນີ້ຍ ເຂົາເປັນຄົນຫວງຂອງ ເສຍດາຍຂອງນະ ເຂົາແບບວ່າບໍ່ຄ່ອຍຢາກແບບວ່າຂາຍ ຫຼືວ່າໂລະຖິ້ມນະທຸກຄົນ. ເຂົາຈະເກັບຂອງ ແລ້ວມັນເຮັດໃຫ້ບ້ານຮົກ ປ້າບໍ່ຊອບ. ແຕ່ກໍຍັງແບບວ່າ ຕໍ່ໃຫ້ຈະປັບຕົວເຂົ້າຫາກັນຂະໜາດໃດ ບາງທີກໍມີທະເລາະຄືກັນ ເພາະປ້າຂີ້ກຽດເກັບອະ ມັນຮົກອະທຸກຄົນ. ປ້າບໍ່ມັກ ປ້າມັກແບບບ້ານໂລ່ງໆ ບໍ່ຕ້ອງມີຫຍັງມາກມາຍ ແບບມີເຟີນີເຈີປົກກະຕິທຳມະດານະ. ປ້າບໍ່ມັກແບບ ເຕັມ. ຕອນນີ້ເຂົ້າຂອງເຮົາກະຈະສຸກຮຽບຮ້ອຍ ເພາະອຸ່ນເສີຍໆເນາະ. ມື້ວານນີ້ປ້າໜຶ້ງ ໜຶ້ງແລ້ວກິນຄັ້ງດຽວ ບໍ່ໄດ້ກິນແບບວ່າສອງສາມຄັ້ງຊີ້ນະ ກິນເຂົ້າເວລາດຽວທຸກຄົນ. ເໝືອນເຊົ້ານີ້ກໍໄດ້ກາແຟໄປແລ້ວ ອາດຈະແບບວ່າ ປົກກະຕິກໍກິນໂກໂກ້ກັບກາແຟນີ້ລະ. ຖ້າຮູ້ສຶກວ່າຮ່າງກາຍຕ້ອງການທີ່ແບບວ່າຈະສົດຊື່ນ ກໍຈະກິນກາແຟ ແຕ່ຕອນນີ້ເໝືອນມັນບໍ່ສົດຊື່ນເລີຍທຸກຄົນ ມັນງ່ວງ. ປ້າຮູ້ສຶກວ່າສອງສາມວັນມານີ້ ປ້າງ່ວງບ່ອຍ ແລ້ວກະມັກກິນເຂົ້າ ແບບວ່າກິນເກັ່ງຂຶ້ນຈາກປົກກະຕິນະທຸກຄົນ. ນັ້ນລະ ໂລກອ້ວນມາແລ້ວ ຮູ້ເລີຍວ່າກຳລັງຈະອ້ວນເນາະ. ຖ້າອ້ວນກໍບໍ່ເປັນຕາເບິ່ງເນາະ ເປັນຄົນໂຕນ້ອຍໆ ໂຕເຕ້ຍໆ ທຸກຄົນ ມັນກໍຈະຕັນຫັ້ນນະ ມັນກໍຈະໜ້າກຽດອະ. ປ້າບໍ່ຮູ້ວ່າຕອນນີ້ປ້າຖ່າຍໄດ້ຈັກນາທີແລ້ວເນາະ ດຽວປ້າຈະແບບວ່າ ຈະພະຍາຍາມແບບວ່າບໍ່ໃຫ້ຍາວເກີນໄປ ເພາະວ່າຄລິບປ້າມັນບໍ່ໄດ້ແມ່ນຄລິບແບບວ່າຈະມີສາລະມາກມາຍ ທຸກຄົນອາດຈະບໍ່ຢາກເບິ່ງ. ຄົນທີ່ເບິ່ງປ້າອາດຈະເປັນແບບວ່າ FC ເກົ່າ FC ແບບວ່າ ຕົວຍົງຂອງປ້າເນາະ ທີ່ແບບວ່າເພິ່ນແບບວ່າຕິດຕາມຊີວິດປ້າຢູ່ແລ້ວ ເພິ່ນຕິດຕາມແບບວ່າປ້າລົງຫຍັງເພິ່ນກໍເບິ່ງຊີ້ນະ ເໝືອນແບບວ່າ ເໝືອນແບບຕ້ອງເບິ່ງອະເນາະ ແບບມັນກໍ ປ້າອະທິບາຍບໍ່ຖືກ ເພາະວ່າຄົນເຮົານະ ການທີ່ເຮົາແບບວ່າຕິດຕາມໃຜສັກຄົນໜຶ່ງອະນະ ບໍ່ຈຳເປັນທີ່ເຂົາຈະຕ້ອງແບບວ່າມີຄວາມໂດດເດັ່ນອີ່ຫຍັງມາກມາຍ ແຄ່ແບບວ່າເຮົາແບບວ່າພໍໃຈທີ່ຈະເບິ່ງເຂົາ ຈະຕິດຕາມເຂົາຊີ້ນະທຸກຄົນ. ປ້າກໍເລີຍຖ່າຍລົງນັ້ນແຫຼະ ແລ້ວການຖ່າຍຄລິບມັນກໍເປັນຄວາມສຸກຂອງປ້າເນາະ. ຖາມວ່າປ້າຖ່າຍປ້າມີລາຍໄດ້ບໍ່? ກໍບໍ່ເດ້ ປ້າບໍ່ໄດ້ມີລາຍໄດ້ມາປີກວ່າແລ້ວທຸກຄົນ ຕັ້ງແຕ່ມີບັນຫາບ່ອຍໆຫັ້ນແຫຼະເນາະ ຊ່ວງທີ່ແບບວ່າເລີ່ມຕົ້ນມາຈາກໂທລະສັບຫາຍເນາະ ແລ້ວກະປ້າກໍຫາຍໄປ ບໍ່ໄດ້ອັບຄລິບ 3-4 ເດືອນເນາະ ແລ້ວກະກັບມາລົງ. ຕັ້ງແຕ່ນັ້ນມາແບບອີ່ຫຍັງມັນກໍປ່ຽນໄປເບິດເນາະ ຈາກທີ່ປ້າເຄີຍໄດ້ລາຍໄດ້ທຸກເດືອນທຸກຄົນ ມັນກໍປ່ຽນໄປເບິດ ມັນຊິປ່ຽນໄປເບິດເນຍ ປີກວ່າໆແລ້ວບໍ່ໄດ້ລາຍໄດ້ ເພາະວ່າຫຍັງ ເພາະວ່າເໝືອນລະບົບມັນແບບອັນນີ້ນະທຸກຄົນ ມັນບໍ່ນຳສົ່ງ ແລ້ວເວລາປ້າລົງຄລິບກໍບໍ່ຄ່ອຍສະໝ່ຳສະເໝີ ແບບບໍ່ອັນນີ້ເນາະ ອັລກໍຣິທຶມມັນກໍເລີຍແບບວ່າເໝືອນບໍ່ນຳສົ່ງທຸກຄົນ ມັນກໍບໍ່ມີລາຍໄດ້ ໃນເມື່ອບໍ່ມີຄົນເບິ່ງກໍບໍ່ມີລາຍໄດ້ເນາະ. ມັນກໍບໍ່ເປັນຫຍັງ ປ້າກໍລົງໄປແບບວ່າມັນເປັນຄວາມສຸກຂອງປ້າ ຖ່າຍໄວ້ ແບບວ່າໃນ ອາດຈະແບບອີກ 2-3 ປີຂ້າງໜ້າ ເຮົາຍ້ອນກັບມາເບິ່ງຕົວເອງໃນວັນນີ້ເນາະ ກໍມີ ມັນກະ ການໄດ້ຖ່າຍຮູບຖ່າຍວິດີໂອ ມັນກະເປັນຄວາມຊົງຈຳອີກຢ່າງໜຶ່ງ ເປັນສິ່ງໜຶ່ງທີ່ມັນໄດ້ບັນທຶກໄວ້ເນາະ ທີ່ເຮົາແບບວ່າໄດ້ບັນທຶກຊ່ວງເວລາຂອງຊີວິດເຮົາແຕ່ລະຊ່ວງເວລາໄວ້ເນາະ. ເໝືອນປ້າໄດ້ຖ່າຍຮູບແມ່ ໄດ້ຖ່າຍຄລິບວິດີໂອຂອງແມ່ເນາະ ເມື່ອແມ່ຈາກໄປແລ້ວກະເວລາຄິດຮອດກະໄດ້ມາເປີດເບິ່ງທຸກຄົນນະ ມັນກໍຈະເຮັດໃຫ້ແບບວ່າເໝືອນກັບຮູ້ວ່າເພິ່ນບໍ່ໄດ້ໄປໃສ ເພິ່ນຍັງຢູ່ໃນໃຈເຮົາ ແລ້ວກະຍັງມີຄວາມຊົງຈຳມາກມາຍທີ່ມັນຫຼົງເຫຼືອຢູ່ ຮ່ອງຮອຍການໃຊ້ຊີວິດ ຮ່ອງຮອຍຄວາມອົບອຸ່ນທີ່ແມ່ແບບວ່າຖິ້ມໄວ້ໃຫ້ເນາະ. ປ້າກໍໄດ້ເປີດເບິ່ງທຸກວັນໃນຊ່ອງຂອງປ້າ ເພາະວ່າປ້າກັບບ້ານໄປກໍ ປ້າກໍແບບວ່າໄດ້ຖ່າຍຄລິບຢູ່ ແຕ່ບໍ່ຄ່ອຍໄດ້ຖ່າຍລວມກັບແມ່ຫຼາຍປານໃດເນາະ ສ່ວນມາກກໍຈະເປັນຄລິບດ່ຽວມາກກວ່າ ທີ່ຖ່າຍກັບຄອບຄົວຈິງໆ ກະມີບໍ່ຄ່ອຍຫຼາຍ ເພາະຫຍັງ ມັນແບບປ້າຖ່າຍລົງແລ້ວມັນບໍ່ຄ່ອຍມີຄົນເບິ່ງ ຊ່ວງທີ່ປ້າສ້າງລາຍໄດ້ ຊ່ວງທີ່ປ້າແບບວ່າຍັງມີລາຍໄດ້ເນາະ ມັນບໍ່ຄ່ອຍມີແບບ FC ອາດຈະບໍ່ຄ່ອຍມັກປານໃດຫຼືບໍ່ ປ້າກໍບໍ່ຮູ້ ແຕ່ວ່າກໍໂຊກດີທີ່ປ້າຍັງໄດ້ຖ່າຍໄວ້ນະທຸກຄົນ ເພາະວ່າເວລາຄິດຮອດອີ່ຫຍັງຈັ່ງຊີ້ກໍໄດ້ເປີດເບິ່ງເນາະ ດຶກໆດື່ນໆ ປ້ານອນບໍ່ຫຼັບ ປ້າກໍຈະເປີດເບິ່ງຄລິບວິດີໂອຂອງຕົວເອງນະທຸກຄົນ ເປີດເບິ່ງຄລິບຂອງແມ່ທີ່ຖ່າຍໄວ້ກັບແມ່ເນາະ. ທຸກຄົນ ສຳລັບຄລິບນີ້ປ້າຈະຂໍຕົວລາ FC ໄປກ່ອນເດີ ຝາກກົດໄລກົດແຊໃຫ້ແດ່ເດີຈ້າທຸກຄົນຈ້າ ຝາກເປັນກຳລັງແຮງໃຈໃຫ້ປ້າສາວລາວໃຕ້ຄົນນີ້ນຳແດ່ ໄວ້ພໍ້ກັນໃໝ່ຄລິບວິດີໂອໜ້າຈ້າ ມື້ນີ້ຂໍຕົວລາໄປກ່ອນ ບາຍບາຍ ສະບາຍດີ ສະຫວັດດີຄ່ະ ໄປລະຈ້າ.